ເດີ ອັນນີ້ເກືອກັບແປ້ງນົວເດີຍາຍເດີ ແລ້ວກໍເຂົ້າ ນີ້ແຫຼະ ນີ້ເອົາ ເຂົ້າ 5 ໂລເນາະ ເຂົ້າທາງຜູ້ໃຫຍ່ໃຈດີເພິ່ນທາງຕ່າງປະເທດ ຊື່ເພິ່ນກໍອ້າຍແຈັກ ວົງສະພາຍເນາະ ເພິ່ນກໍຢູ່ສະຫະລັດອາເມລິກາ ຫຼືວ່າ USA ຫັ້ນແຫຼະເນາະ ຝາກຂອບບຸນຂອບຄຸນເພິ່ນເດີຍາຍເດີ ທາງອ້າຍແຈັກເພິ່ນ ຂອບບຸນຂອບຄຸນເດີ ທ້າວແຈັກບໍ່? ທ້າວແຈັກບໍ່? ບໍ່ແຈັກກໍໄດ້ ເປັນລຸ້ນລູກເຈົ້າ ລຸ້ນລູກບໍ່? ແມ່ນ ຂອບບຸນຂອບຄຸນເດີ ທ້າວແຈັກເອີຍ ໄດ້ຊ່ອຍແມ່ຕູ້ ເຂົ້າ 5 ໂລ ໄດ້ແປ້ງນົວ ກໍໃຫ້ຢູ່ດີມີແຮງເດີ ໂດຍ ເຈັບແນວໃດໄຂ້ແນວມີເດີ ໂດຍ ມາຫາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ ໂດຍ ຕໍ່ໄປໃຫ້ມັນໃຫ້ຍືນໃຫ້ລ່ຳໃຫ້ລວຍເດີ ທາງບ່າວນ້ອຍກໍດີ ໂດຍ ເປັນທາງອ້າຍແຈັກເພິ່ນຄືເກົ່າເນາະ ພໍໄດ້ຊື້ ເຈົ້າກໍຄ້ຽວໝາກບໍ່ ຫຼືບໍ່ໄດ້ຄ້ຽວ? ບໍ່ໄດ້ຄ້ຽວບໍ່? ບໍ່ໄດ້ຄ້ຽວຢູ່ ອໍ ມີແຕ່ເອົາໄວ້ຊື້ຢູ່ຊື້ກິນເດີ ເງິນທາງອ້າຍແຈັກເພິ່ນຄືເກົ່າແຫຼະ ທາງບ່າວແຈັກຄືເກົ່າ ໂດຍ ຢູ່ດີມີແຮງເດີ ເຈົ້າກໍໄພມາຍືນ. ເນາະພີ່ນ້ອງ ເປີດພາບມາມື້ນີ້ກໍຢູ່ທີ່ໝູ່ບ້ານແຫ່ງໜຶ່ງເນາະພີ່ນ້ອງ ກໍຄືມື້ນີ້ກໍຊິມາແຈກເຂົ້າແຈກຂອງຫັ້ນແຫຼະເນາະພີ່ນ້ອງ ກໍຄືເຂົ້າສານ ແລ້ວກໍເກືອແປ້ງນົວກໍຍັງຄ້າງຍັງຄາຢູ່ເນາະພີ່ນ້ອງ ທາງບ່າວນ້ອຍ ຫຼືວ່າທາງອ້າຍແຈັກນັ້ນແຫຼະ ທີ່ຝາກເງິນມາໃຫ້ທາງບ່າວນ້ອຍເປັນສະພານບຸນໃຫ້ເນາະ ກະນີ້ແຫຼະພີ່ນ້ອງ ຢູ່ໃນທ້າຍກະບະລົດຄືເກົ່າຄືເດີມເນາະພີ່ນ້ອງ ກະມາພົບມາພໍ້ໃນນີ້ແຫຼະ ໝູ່ບ້ານແຫ່ງນີ້ເນາະພີ່ນ້ອງ ກະຊິເຂົ້າໄປຖາມເພິ່ນວ່າບ້ານຫຍັງເນາະພີ່ນ້ອງ ກະນີ້ແຫຼະພີ່ນ້ອງ ສາມຫຼັງຄາເຮືອນເນາະ ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຂົ້າໄປຫາທາງຄອບຄົວເພິ່ນກັນເລີຍເນາະພີ່ນ້ອງເນາະ. ມາຮອດຈອດເຖິງເນາະ ສະບາຍດີເດີ ສະບາຍດີເບິດສູ່ຜູ້ສູ່ຄົນນະ ສະບາຍດີ ໂດຍເນາະພີ່ນ້ອງ ກໍຄືມື້ນີ້ພີ່ນ້ອງເອີຍ ເຂົ້າມາຫາທາງຄອບຄົວເພິ່ນເນາະ ກໍບໍ່ຮູ້ວ່າເປັນໝູ່ບ້ານຫຍັງ ອັນໝູ່ບ້ານຫຍັງເນາະນີ້ ບໍ່ຮູ້ກັນບໍ່? ເອົ້າ ບ້ານເຕົາຖ່ານ ບ້ານເຕົາຖ່ານບໍ່? ບ້ານເຕົາຖ່ານ ໂອ້ ພີ່ນ້ອງ ບ້ານເຕົາຖ່ານ ນະຄອນໄກສອນ ແຂວງສະຫວັນນະເຂດເນາະພີ່ນ້ອງ ກໍຄືບ່ອນຈຸດສຸມທີ່ວ່າເພິ່ນເຮັດຖ່ານເນາະພີ່ນ້ອງ ຜູ້ ເຫັນແຕ່ບ່ອນເພິ່ນເຮັດຖ່ານວ່າຊັ້ນຊະເນາະ. ເອົາ ກ່ອນອື່ນກໍຂໍສອບຖາມຊື່ລຽງນາມເພິ່ນເນາະ ເຈົ້າຊື່ຫຍັງ? ຊື່ຕູນບໍ? ເອົາ ຂໍອະນຸຍາດຫຍິບໄມກ່ອນເດີ ຫຍິບໄມ ຫຍິບໄມ ຊື່ຕູນເນາະ. ເຈົ້າເດ້? ຊື່ແອນນາ ແອນນາເນາະ. ອໍ ເຈົ້າເດ້ຍາຍ ຊື່ໃດໆເນາະ? ເຈົ້າຊື່ຍາຍຫຍັງ? ແມ່ເຖົ້າຄຳ ແມ່ເຖົ້າຄຳເນາະ. ອໍ ຍາຍຄຳ ພີ່ນ້ອງເອີຍເນາະ. ອາຍຸຈັກປີແລ້ວເຈົ້ານະ? 80 80. ໂອ້ ເຈົ້າເດ້? 16 16 ເນາະ. ເຈົ້າເດ້ເທີ? 30 30. ໂອ້ ອັນນີ້ລູກເຈົ້າບໍ? ລູກ ໂອ້ ລູກເຈົ້າເນາະ. ເອົາພໍ່ໄປໃສຊະ? ຢ່າແລ້ວ ໝາຍຄວາມວ່າປະກັນບໍ? ໂອ້ ປະກັນພີ່ນ້ອງເນາະ. ຕອນນີ້ຢູ່ກັນຈັກຄົນຊັ້ນ ຢູ່ໃນເຮືອນນີ້? ສາມຄົນ ສາມຄົນນີ້ບໍ? ແມ່ນ. ໂອ້ ທາງຍາຍເພິ່ນຕະກີ້ ທາງອັນຕູ້ເພິ່ນເດ້ຊະ? ຕູ້ເພິ່ນກໍຄືສາມີເຈົ້າ ຜົວເຈົ້າຫັ້ນແຫຼະ. ໂອ້ຍ ບໍ່ມີຕູ້ໃຫ້ ຕາຍໄດ້ 20 ປີແລ້ວ. ປໍ ພີ່ນ້ອງ ເພິ່ນເສຍໄດ້ປະມານ 20 ປີແລ້ວເນາະ. ພີ່ນ້ອງ ບໍ່ເປັນຫຍັງ ຢູ່ນຳລູກນຳຫຼານນີ້ແຫຼະເນາະ. ຫາກິນຫາຢູ່ນີ້ແຫຼະ. ເຮັດຫຍັງແຕ່ລະມື້ຍາຍ? ເຮັດຖ່ານ ເຮັດຖ່ານບໍ? ອໍ ເຈົ້າກັບສາມຄົນນີ້ບໍເຮັດ? ແມ່ນ ເບິດສາມຄົນນີ້ເນາະ ເຮັດຖ່ານ ພີ່ນ້ອງເອີຍ. ໂອ້ ລາວກໍເຮັດຖ່ານນີ້ແຫຼະພີ່ນ້ອງ. ເດ້ ບ່ອນເຮັດຖ່ານ ສອບເທົ່າໃດຢູ່ພີ້? 30 30 30 35 ເນາະ. ອໍ ໂດຍ ເພິ່ນມາເອົາເອງເພິ່ນບໍ? ແມ່ນ. ເພິ່ນມາເອົາເອງເພິ່ນ ເພິ່ນມາຮັບເອົາເນາະ. ເພິ່ນມາຮັບ ໄຄແນ່ ແຕ່ວ່າເພິ່ນມາຮັບເອງ. ໄມ້ນີ້ເອົາຢູ່ໃສຍາຍ? ແຖວນີ້ບໍ? ລູກຫຼານມາຂາຍເດີ ມາຂາຍ. ໝາຍເຖິງວ່າຊື້ເພິ່ນ ຊື້ຕໍ່ອີກເນາະ ມາເຮັດອີກ. ໂອ້ ມີແຕ່ເອົາແຮງຊື່ໆຫັ້ນ ເຮົາລົງທຶນເຮັດຊື້. ເຮັດເຕົາແບບໃດ? ເຕົາອົບບໍ ຫຼືວ່າເຕົາຖົມ ຫຼືວ່າຈັ່ງໃດ? ເຕົາຖົມ ຖົມເອົາເນາະ. ຖົມເອົາ. ໂດຍ ເຕົາຖົມ ເອົາຫຍັງຖົມຍາຍ? ຂີ້ເລື່ອຍນີ້ແຫຼະ ຂີ້ເລື່ອຍ. ໂອ້ ຟັງສຽງຄືເພິ່ນເວົ້າຜູ້ໄທ. ເຈົ້າເປັນຄົນຜູ້ໄທບໍ? ແມ່ນ ຄົນຜູ້ໄທ. ໂອ້ ຢ່າເວົ້າ ຢ່າອອກສຽງຜູ້ໄທພີ່ນ້ອງເອີຍ. ໂອ້ ເຮັດຈັ່ງໃດຄືມາໄດ້ມາຢູ່ແຖວນີ້? ເປັນຈັ່ງໃດມາແນວໃດ? ມາເອົາຜົວຢູ່ພີ້ບໍ? ບໍ່ແລ້ວ ມານຳຜົວແລ້ວ. ອໍ ມານຳຜົວ ຜົວພາມາ ມານຳກັນນີ້ແຫຼະ. ມາຢູ່ໃນນີ້ເນາະ. ຢູ່ໃນນີ້ແຕ່ດົນແລ້ວບໍ? ດົນແລ້ວ. ອໍ ແຕ່ຍັງເປັນສາວພຸ້ນແຫຼະເນາະ. ມີເປັນສາວດອກ ມາແຕ່ອາຍຸ 30. ອໍ ອາຍຸ 30 ຫ້າ ຫົກ ເຈັດ ແປດ ອາຍຸ ໂອ້ ກໍຢູ່ມາດົນເຕີບເດ້ນີ້. ດົນແລ້ວ. ດົນເຕີບເດ້ 50 ປີເດ້ນີ້. ປ້າ ມາຢູ່ນີ້ 50 ປີເດ້ນີ້ເນາະ. ແມ່ນ. ຈັກຫຼັງຄາເຮືອນນີ້ເບິດນີ້ ຮະ? ສາມນີ້ແຫຼະ. ສາມຫຼັງຄາເຮືອນນີ້? ສາມນີ້ແຫຼະ. ໂອ້ ເປັນບ້ານເຕົາຖ່ານ ຄືວ່າແຫຼະ ເຂດນອກນີ້ກໍເປັນໝູ່ບ້ານເນາະ ມັນຫ່າງກັນວ່າຊັ້ນຊະພີ່ນ້ອງເອີຍ. ກໍຄືໝູ່ບ້ານ ຄືບ້ານເພິ່ນນີ້ມີແຕ່ສາມຫຼັງຄາເຮືອນນີ້ເນາະ. ແມ່ນແຫຼະ. ເປັນຍາດຕິພີ່ນ້ອງເຈົ້າເບິດບໍ່ ສາມຫຼັງຄາເຮືອນນີ້? ແມ່ນ. ອໍ ມາເຮັດທານນຳກັນນີ້ແຫຼະ. ໂດຍ ໂດຍ. ໂອ້ ເຮັດທານ. ຕົ້ມພຽງຊະນະ? ໂອ້ຍ ແມ່ເຖົ້າຕົ້ມຂີ້ເຫຼັກ. ຕົ້ມຂີ້ເຫຼັກ. ຕົ້ມກິນຫຼືຕົ້ມຂາຍນີ້? ຕົ້ມຂາຍ. ໂອ້ ພໍໄດ້ເງິນຊື້ແຈ່ວຊື້ເກືອ. ພໍໄດ້ຊື້ແຈ່ວຊື້ເກືອເນາະ. ພໍໄດ້ຊື້ແຈ່ວຊື້ເກືອ. ໂດຍ ໂດຍ ໂດຍ. ແລ້ວກໍຫາກິນແຕ່ລະມື້ ແຕ່ລະມື້ກໍຫາເຮັດຕາ ແລ້ວກໍເກັບຂີ້ເຫຼັກມາຕົ້ມຂາຍແບບນີ້ເນາະ. ຕົ້ມຂາຍ ເພິ່ນແຈ່ວຊື້ເກືອ. ບໍ່ໄດ້ປູກມັນປູກແກວບໍ່? ບໍ່. ບໍ່ໄດ້ປູກ. ອັນນີ້ເປັນເຮືອນເຈົ້າບໍ່ໂຕນີ້? ໂຕນີ້ ເຮືອນກະຕ໊ອບນ້ອງທົງ. ເຮືອນນ້ອງທົງ. ແມ່ນ. ອໍ ອັນນີ້ບໍ່ ເພິ່ນວ່າເຮືອນນ້ອງທົງ ນ້ອງທົງ ແຕ່ວ່າບໍ່ເຄີຍເຂົ້າມາຖ່າຍເພິ່ນ ພີ່ນ້ອງເອີຍເນາະ. ແມ່ນ. ເຈົ້າເປັນຍາຍເພິ່ນບໍ່? ເປັນຍາຍ. ເອີ້ນແມ່ເຖົ້າພຸ້ນ. ເປັນແມ່ເຖົ້ານ້ອງທົງເນາະ. ຄືທາງທີມງານເພິ່ນຫັ້ນແຫຼະ ພີ່ນ້ອງເອີຍ ເຂົ້າມາຖ່າຍຫຼາຍຄົນຢູ່ ແຕ່ວ່າທາງບ່າວນ້ອຍບໍ່ເຄີຍຖ່າຍຈັກເທື່ອ ພີ່ນ້ອງເອີຍ. ແມ່ນ. ເຂົ້າມາຄັ້ງແລກ ພີ່ນ້ອງເອີຍເນາະ. ເຂົ້າມາກໍພໍດີຖືກເຮືອນເພິ່ນເນາະ ເຂົ້າມາກໍຖືກເຮືອນນ້ອງທົງ. ເພິ່ນໄປໃສນ້ອງທົງນະ? ເພິ່ນໄປຢູ່ເຮືອນໃໝ່ພຸ້ນແລ້ວ. ອໍ ໄປຢູ່ເຮືອນໃໝ່ບໍ່? ເພິ່ນໄດ້ເຮືອນໃໝ່ ໄປຢູ່ເຮືອນໃໝ່. ໂດຍ ນີ້ເດ້ ລາວຢູ່ນຳກັນກັບຫຼານລາວເນາະ. ແຕ່ລະມື້ກໍເຮັດແຕ່ຖ່ານນີ້ແຫຼະເນາະ. ແຕ່ລະມື້ເຮັດແຕ່ຖ່ານນີ້ແຫຼະ ບໍ່ເຮັດກໍບໍ່ໄດ້ກິນ. ທາງນີ້ກໍເຮັດແຕ່ຖ່ານຄືກັນເນາະ ທາງນີ້ກໍເນາະ. ອັນນີ້ເປັນລູກເຈົ້າ ຫຼືເປັນຫຼານເຈົ້ານີ້? ລູກ. ເປັນລູກເນາະ. ລູກຊາຍ. ອໍ ລູກຫຼ້າບໍ່? ລູກກາງ. ລູກກາງເນາະ. ອໍ ລູກກາງ. ອັນນີ້ນະຫຼານນີ້ ເປັນຫຼານເພິ່ນ ພໍ່ເປັນລູກຂອງເພິ່ນເນາະ. ລູກເພິ່ນນັ້ນນະ. ໂດຍ ໂດຍ. ບໍ່ໄດ້ເຮັດໄຮ່ເຮັດນາບໍ່? ບໍ່ແຫຼະ ບໍ່ມີ ທີ່ດິນກໍບໍ່ມີ ທີ່ດິນ ທີ່ຢູ່ກໍຍັງບໍ່ມີເນາະ. ທີ່ດິນທີ່ຢູ່ກໍບໍ່ມີ. ອັນນີ້ດິນໃຜຊະເຈົ້າຢູ່ນີ້? ບໍ່ຮູ້ຈັກ. ບໍ່ຮູ້ຈັກ ເພິ່ນໃຫ້ຢູ່ຊື່ໆບໍ່? ບໍ່ຢູ່ໄດ້ຢູ່. ເພາະອີ່ປ້າຢູ່ເຮັດຖ່ານຊື່ໆຫັ້ນນະ ຈັກມື້ເລີເພິ່ນຊິໄລ່ໜີ. ແຕ່ວ່າດິນເຈົ້ານີ້ບໍ່ມີບ່ອນຢູ່ເນາະ ເຈົ້າບໍ່ມີດິນ. ບໍ່ມີດິນ ມີບ່ອນຢູ່. ບໍ່ມີດິນ ບໍ່ມີບ່ອນຢູ່. ນີ້ກໍເພິ່ນໄລ່ໜີກໍຈັກໄປຢູ່ເສີຍແລ້ວ ແມ່ເຖົ້າກໍບໍ່ຈັກຢູ່ ຢູ່ໄປເລີຍ. ໂດຍ ໂດຍ. ໝາຍຄວາມວ່າດິນຊຸມເຈົ້າຢູ່ໃນນີ້ຫາ ບໍ່ແມ່ນດິນຂອງເຈົ້າຂອງເນາະ ເປັນດິນຂອງເພິ່ນ. ດິນຂອງເພິ່ນ. ຢູ່ໄປເຝົ້າຖ່ານຊື່ໆ ຄັນເພິ່ນໄລ່ມື້ເລີກໍໄປມື້ນັ້ນແຫຼະລະ ຈັກໄປທີ່ໃດລະ. ເອົາ ສົມມຸດວ່າເພິ່ນໄລ່ໜີນີ້ ເຈົ້າຊິໄປຢູ່ໃສບາດນີ້? ຈັກເດ້ ບໍ່ຈັກ ນີ້ແຫຼະ ນີ້ຮູ້ເລີຍ ຈັກໄປຢູ່ຊື່. ແຕ່ຄົກແຕ່ເຄົ້າ ຄາວພໍ່ຄາວແມ່ເຈົ້າເດ້ສະຍາຍ ຢູ່ບ້ານໃດ? ໂອ້ຍ ກັບພໍ່ກັບແມ່ ບ້ານວຽງຈອມຫາດ. ຮະ? ບ້ານວຽງຈອມຫາດ. ເມືອງຫຍັງ ແຂວງຫຍັງ? ເມືອງອາດສະພອນ. ອໍ ແລ້ວຕອນນີ້ເປັນຈັ່ງໃດ ບໍ່ມີຢູ່ ເພິ່ນຂາຍເບິດແລ້ວບໍ່ ຫຼືວ່າຍາດຕິພີ່ນ້ອງເຈົ້າຢູ່ບໍ່? ບໍ່. ໃຜຊະຢູ່? ນີ້ ມີ. ບໍ່ມີ. ໂອ້ ພາໜີແລ້ວກໍຜູ້ຂາຍເມັດ ຂາຍເມັດແລ້ວກໍພາມາຢູ່ພີ້. ຂາຍບໍ່? ຂາຍມາຢູ່ພີ້. ຂາຍເຮືອນ ຂາຍເຮືອນພີ່ນ້ອງພີ້ນີ້ແຫຼະ. ໝາຍຄວາມວ່າແຕ່ກີ້ແຕ່ກ່ອນໄປຢູ່ເຮືອນກົກເຮືອນເຄົ້າ ຢູ່ນຳພໍ່ນຳແມ່ ແລ້ວຂາຍເບິດແລ້ວເນາະ. ໂອ້ ບໍ່ມີແລ້ວ. ບໍ່ມີແລ້ວ. ເລີຍວ່າອອກມາຢູ່ແຖວນີ້ນະ ມາຢູ່ນຳຜົວ ຜົວກໍເສຍແຕ່ດົນແລ້ວເນາະ. ຜົວກໍເສຍແຕ່ດົນແລ້ວລະ. ບໍ່ມີໃຜແລ້ວ ໂປ່ງໄປຫາກິນ ໂປ່ງໄປຫາກິນແລ້ວ ແມ່ເຖົ້າ. ຢູ່ເມາະໆແມະໆ ມີແຕ່ຫາຂີ້ເຫຼັກ ແລ້ວກໍຫາຖ່ານເນາະ ຊື້ຂອງຢູ່ຂອງກິນ ຊື້ເຂົ້າຊື້ນ້ຳແຕ່ລະມື້ເນາະ. ແມ່ນ. ໄດ້ກຸ້ມຢູ່ຢູ່ບໍ່? ໄດ້ພໍຊື້ໄດ້ຢູ່ບໍ່ເຂົ້າ ຈັກໂລມື້ໜຶ່ງ? ມື້ໜຶ່ງ. ແມ່ນ. ແມ່ເຖົ້າຊື້ເຂົ້າ 5 ໂລ. ເຂົ້າ 5 ໂລບໍ່? ຫາຕິດໜີ້. ຕິດໜີ້. ຫາຕິດໜີ້ເອົາ 5 ໂລ ເທື່ອລະ 5 ໂລ. ໂດຍ ໂດຍ ໂດຍ. ເຂົ້າ ບັດຫາໄດ້ໄປໃຊ້. ບັດຫາໄດ້ຈັ່ງໄປໃຊ້ເນາະ. ຫາໄດ້ໄປໃຊ້. ໂດຍ ໂດຍ. ໃຊ້. ອ່ະເນາະພີ່ນ້ອງ ກະທາງບ່າວນ້ອຍກະຊິມອບເຂົ້າ ຫຼືວ່າເກືອແປ້ງນົວນີ້ແຫຼະ ໃຫ້ທາງຄອບຄົວເພິ່ນເນາະ ທາງຍາຍເພິ່ນ ແລ້ວກະທາງນ້ອງ ແລ້ວກະທາງເອື້ອຍເພິ່ນນັ້ນແຫຼະເນາະ ພໍໄດ້ບັນເທົາໄປວ່າຊັ້ນຊະ ເພິ່ນກະຕິດໜີ້ຕິດສິນ ຕິດເຂົ້າຕິດນ້ຳເນາະ. ແມ່ນ. ແຕ່ລະມື້. ແປ້ງນົວ ໂດຍ ແມ່ເຖົ້າໄດ້ກິນໄດ້ຫຼາຍມື້ລະ ມີແຕ່ເງິນຊື້. ເດີ ອັນນີ້ເກືອກັບແປ້ງນົວເດີຍາຍເດີ. ແປ້ງນົວ ແລ້ວກະເຂົ້ານີ້ແຫຼະ ນີ້ເອົາ ເຂົ້າ 5 ໂລເນາະ. ເຂົ້າ ຂົ້າທາງຜູ້ໃຫຍ່ໃຈດີເພິ່ນທາງຕ່າງປະເທດ ຊື່ເພິ່ນກໍອ້າຍແຈັກ ວົງສະພາຍເນາະ ເພິ່ນກໍຢູ່ສະຫະລັດອາເມລິກາ ຫຼືວ່າ USA ຫັ້ນແຫຼະເນາະ. ຝາກຂອບບຸນຂອບຄຸນເພິ່ນເດີຍາຍເດີ ທາງອ້າຍແຈັກເພິ່ນ. ເອີ ຂອບບຸນຂອບຄຸນເດີ ທ້າວແຈັກບໍ່? ທ້າວແຈັກບໍ່? ບໍ່ແຈັກກໍໄດ້ ເປັນລຸ້ນລູກເຈົ້າ. ລຸ້ນລູກບໍ່? ແມ່ນ. ເອີ ຂອບບຸນຂອບຄຸນເດີ ທ້າວແຈັກເອີຍ ໄດ້ຊ່ອຍແມ່ຕູ້ ເຂົ້າ 5 ໂລ ໄດ້ແປ້ງນົວ ກໍໃຫ້ຢູ່ດີມີແຮງເດີ. ໂດຍ. ເຈັບແນວໃດໄຂ້ນະມີເດີ. ໂດຍ. ມາຫາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ. ໂດຍ. ຕໍ່ໄປໃຫ້ມັນໃຫ້ຍືນໃຫ້ລ່ຳໃຫ້ລວຍເດີ ທາງ ໂດຍ ບ່າວນ້ອຍກໍດີ. ໂດຍ. ເປັນສະພານບຸນແມ່ເຖົ້າກໍໄປຄ້າມາມີຄືຄອງ ໃຫ້ຢູ່ດີມີແຮງປອດໄພ. ໂດຍ. ຫາສິ່ງໃດກໍໃຫ້ໄດ້ສິ່ງນັ້ນເດີ. ໂດຍ. ຄູ່ຄົນເນາະ ມັນຍືນເດີ. ໂດຍ. ເດີ. ທ້າຍສຸດກະ ອັນນີ້ກະເງິນທາງອ້າຍແຈັກເພິ່ນຄືເກົ່າເນາະ ພໍໄດ້ຊື້. ເຈົ້າກໍຄ້ຽວໝາກບໍ່ ຫຼືບໍ່ໄດ້ຄ້ຽວ? ບໍ່ໄດ້ຄ້ຽວບໍ່? ມີແຕ່ຄ້ຽວຢູ່. ອໍ ມີແຕ່ເອົາໄວ້ຊື້ຢູ່ຊື້ກິນເດີ. ເງິນທາງອ້າຍແຈັກເພິ່ນຄືເກົ່າແຫຼະ ທາງບ່າວແຈັກຄືເກົ່າ. ໂດຍ. ເອີ ຢູ່ດີມີແຮງເດີ ເຈົ້າກໍໄພມັນຍືນ. ສາທຸເນາະ. ນີ້ແຫຼະພີ່ນ້ອງເອີຍ ກໍຄືທາງອ້າຍແຈັກເພິ່ນກໍຝາກເງິນມາໃຫ້ທາງບ່າວນ້ອຍຊື້ເຂົ້າຊື້ຂອງເນາະ. ນີ້ແຫຼະ ກໍມາໃຫ້ເຂດໜັກເຂດເບົາຫັ້ນແຫຼະພີ່ນ້ອງເອີຍເນາະ ກໍຄືທີ່ຕາມເຫັນຕາມເຂດຕາມບ່ອນຕາມບ້ານຕາມຊ່ອງຫັ້ນແຫຼະ. ລ້ຽງເປັດລ້ຽງໄກ່ບໍ່? ໄກ່ກໍມີຢູ່ ແມ່ຕູ້ລ້ຽງຢູ່ໄກ່. ພໍໄດ້ແກ້ໄຂເນາະ. ພໍໄດ້ວ່າໄດ້ຢູ່ໄດ້ກິນ. ນັ້ນລະ ຍັງ ຂາດຍັງເຂີນຢູ່ບໍ່? ເອີ ຂາດເຂີນຢູ່. ຍັງຂາດຍັງເຂີນຢູ່ເນາະ. ຍັງຂາດຍັງເຂີນຢູ່. ຍັງຕິດໜີ້ເພິ່ນຢູ່ວ່າຊັ້ນນະເນາະ. ເຂົ້ານ້ຳ ເຂົ້ານ້ຳກະມັນມີທັນລະ. ໂດຍ ໂດຍ. ເອົາຊັ້ນ ທາງຂ້ອຍກະຊິກັບກ່ອນເດີຍາຍເດີ ມື້ໜ້າມື້ໃນຊິມາຢ້ຽມມາຢາມໃໝ່ເດີ. ພົບໄປພໍ້ກັນມື້ໜ້າມື້ໃນພຸ້ນແຫຼະພີ່ນ້ອງເອີຍ ຖ້າມີໂອກາດເຂົ້າມາຫາທາງຍາຍເພິ່ນຢູ່ພີ້ແຫຼະພີ່ນ້ອງເອີຍເນາະ. ແມ່ນ. ກັບກ່ອນເດີ ສະບາຍດີເດີ ຢູ່ດີມີແຮງເດີຍາຍເດີ. ສະບາຍດີ ເບິດສູ່ຜູ້ສູ່ຄົນ ກັບກ່ອນເດີ ເອື້ອຍ ແລ້ວກໍທາງນ້ອງເພິ່ນເນາະ. ໂດຍ ໂດຍ ໄປກ່ອນພີ່ນ້ອງເອີຍ ບາດນີ້ເນາະ. ໂດຍ.